ໃນ EP ນີ້ຈະພາທ່ານຜູ້ຊົມໄປເຊັກເບິ່ງລາຄານ້ຳມັນໃນບັນດາປະເທດອາຊຽນຂອງເຮົາ ແລະ ບັນດາມາດຕະການຂອງແຕ່ລະລັດຖະບານທີ່ຮັບມືກັບສະຖານະການນ້ຳມັນໃນປັດຈຸບັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງມາດຕະການນ້ຳມັນໃນປັດຈຸບັນ, ເຊິ່ງຫຼາຍປະເທດກໍອອກມາຮັບມືກັນຢ່າງທົ່ວໜ້າເນາະ, ເພາະວ່າຕອນນີ້ເລື່ອງຂອງລາຄານ້ຳມັນ ແລະ ກໍປະລິມານນ້ຳມັນທີ່ນຳເຂົ້າ ຖືວ່າເປັນໄພຄຸກຄາມທີ່ເຮັດໃຫ້ເຮົາລຳບາກຂຶ້ນໃນປັດຈຸບັນ, ເພາະວ່າຫຼາຍປ້ຳຕອນນີ້ກໍຂາດແຄນແລ້ວ, ເຊິ່ງມີຫຼາຍປ້ຳທີ່ຍັງເປີດ ແຕ່ວ່າມີຄິວທີ່ມັນຍາວ ແລະ ກໍເຮັດໃຫ້ສ້າງຄວາມລຳບາກ ເສຍເວລາໃນການໄປເຮັດວຽກເຮັດງານທຳມາຫາກິນ ເພື່ອທີ່ຈະໄປຕໍ່ຄິວກັນໃນເລື່ອງຂອງການໃສ່ນ້ຳມັນ. ຄືຕອນນີ້ລາຄານ້ຳມັນກຳລັງເປັນໄພຄຸກຄາມການໃຊ້ຊີວິດຂອງປະຊາຄົມໂລກຢ່າງເຫັນໄດ້ຊັດ, ແຕ່ລະປະເທດກໍຕ້ອງໄດ້ດີ້ນລົນເຮັດທຸກວິທີທາງເພື່ອທີ່ຈະເຮັດໃຫ້ປະເທດເດີນໜ້າໄດ້ ໂດຍໃຫ້ເກີດຜົນກະທົບໜ້ອຍທີ່ສຸດກັບປະຊາຊົນ. ຄືຕອນນີ້ສະຖານະການນ້ຳມັນໃນ ສປປ ລາວ ຂອງເຮົາແມ່ນເຂົ້າຂັ້ນຂາດແຄນໃນຫຼາຍໆປ້ຳ, ສັງເກດຈາກປ້ຳທີ່ວ່າມີການປິດແມ່ນຈຳນວນຫຼາຍໃນຂອບເຂດຂອງນະຄອນຫຼວງວຽງຈັນ ຂະໜາດເປັນເມືອງຫຼວງ. ຖ້າວ່າເປັນຕ່າງແຂວງ ຫຼື ເຂດຊົນນະບົດເນາະ ຍິ່ງຈະລຳບາກຫຼາຍກວ່າທີ່ນະຄອນຫຼວງເນາະ, ເພາະວ່າຫຼາຍປ້ຳນີ້ຂາດແຄນຕັ້ງແຕ່ດົນມາແລ້ວ. ຄືປາກົດການນີ້ເກີດຂຶ້ນພ້ອມກັນທົ່ວໂລກ ຍົກເວັ້ນປະເທດຜູ້ທີ່ວ່າເຂົາເຈົ້າຜະລິດນ້ຳມັນໃຊ້ເອງ. ສະຖານະການແບບນີ້ຍັງຈະແກ່ຍາວໄປອີກນານ, ເພາະວ່າສະຖານະການໃນຕາເວັນອອກກາງຍັງບໍ່ມີທ່າທີວ່າຈະຈົບລົງງ່າຍໆ. ຄືຕອນນີ້ລາຄາສິນຄ້າໃນທ້ອງຕະຫຼາດກຳລັງສໍ້ແວວວ່າຈະເພີ່ມຂຶ້ນແບບກ້າວກະໂດດຢ່າງກັບລາຄານ້ຳມັນ. ຄືເຮົາຕ້ອງພາກັນຕິດຕາມ, ຈັບຕາ ແລະ ກະກຽມຫາວິທີຮັບມືເອົາໄວ້. ຖ້າວ່າເຮົາບໍ່ຕາມຂ່າວສານບ້ານເມືອງ ເຮົາຈະຮັບມືບໍ່ທັນ. ເວລາເກີດຫຍັງຂຶ້ນກະຢ່າງທີ່ເຫັນກັບລາຄານ້ຳມັນໃນປັດຈຸບັນ ກໍຄືຈະຮັບມືບໍ່ທັນ. ບັດນີ້ເຮົາຈະພາທ່ານຜູ້ຊົມມາເຊັກລາຄານ້ຳມັນແອັດຊັງ ຫຼືວ່າເບນຊິນ ຫຼືວ່າແກັສໂຊລີນ ໃນບັນດາປະເທດອາຊຽນ ວ່າຈະມີຄວາມແຕກຕ່າງກັນຫຼາຍສ່ຳໃດ ແລະ ປະເທດໃດຈະເປັນປະເທດທີ່ມີລາຄາແພງທີ່ສຸດ. ຄືອັນດັບທີໜຶ່ງ ປະເທດສິງກະໂປ ເປັນປະເທດທີ່ມີລາຄານ້ຳມັນທີ່ແພງທີ່ສຸດໃນບັນດາປະເທດອາຊຽນ ຢູ່ທີ່ 58,738 ກີບຕໍ່ 1 ລິດ. ອັນນີ້ຄືລາຄາທີ່ແພງທີ່ສຸດ ນະປັດຈຸບັນ. ແລະ ອັນດັບທີສອງ ແນ່ນອນ ສປປ ລາວ ຂອງເຮົາ ລາຄານ້ຳມັນແອັດຊັງຢູ່ທີ່ 36,900 ກີບຕໍ່ 1 ລິດ. ອັນນີ້ຄືແພງຕິດອັນດັບທີສອງ. ອັນດັບທີສາມ ຄືປະເທດກຳປູເຈຍ ຢູ່ທີ່ 34,552 ກີບຕໍ່ 1 ລິດ. ອັນດັບທີສີ່ ປະເທດມຽນມາ ຢູ່ທີ່ 31,021 ກີບຕໍ່ 1 ລິດ. ອັນດັບທີຫ້າ ປະເທດຟີລິບປິນ 25,851 ກີບຕໍ່ 1 ລິດ ແລະ ອັນດັບທີຫົກ ຄື ສສ ຫວຽດນາມ ຢູ່ທີ່ 21,569 ກີບຕໍ່ 1 ລິດ ແລະ ກັບປະເທດໄທ ຢູ່ທີ່ 21,207 ກີບຕໍ່ 1 ລິດ ແລະ ຕໍ່ມາກໍຈະເປັນມາເລເຊຍ 18,441 ກີບຕໍ່ 1 ລິດ ແລະ ອັນດັບທີເກົ້າ ກໍຄືອິນໂດເນເຊຍ 16,248 ກີບຕໍ່ 1 ລິດ ແລະ ກະອັນດັບສຸດທ້າຍກໍຄືບຣູໄນ ຢູ່ທີ່ 9,172 ກີບຕໍ່ລິດ. ລາຄານ້ຳມັນທີ່ຖືກທີ່ສຸດໃນອາຊຽນ. ທີ່ມາຂອງຂໍ້ມູນກໍຄືໄດ້ມາຈາກລາຍການກຳມະກອນຂ່າວຂອງປະເທດໄທ. ຄືຈຸດທີ່ໜ້າສົນໃຈເປັນພິເສດກໍຄືປະເທດສິງກະໂປ ເປັນປະເທດທີ່ກັ່ນນ້ຳມັນລາຍໃຫຍ່ທີ່ສຸດໃນອາຊຽນ, ແຕ່ວ່າລາຄານ້ຳມັນກໍແພງທີ່ສຸດໃນອາຊຽນເຊັ່ນກັນ. ເຖິງວ່າສິງກະໂປຈະເປັນປະເທດທີ່ບໍ່ມີຊັບພະຍາກອນນ້ຳມັນດິບເປັນຂອງຕົນເອງເລີຍ, ແຕ່ວ່າເຂົາເຈົ້າໄດ້ວາງຕົວເອງເປັນສູນກາງການຄ້າ ແລະ ການກັ່ນນ້ຳມັນທີ່ສຳຄັນລະດັບໂລກ. ເປັນຫຍັງສິງກະໂປຈຶ່ງເປັນເບີໜຶ່ງໃນການກັ່ນນ້ຳມັນໃນບັນດາປະເທດອາຊຽນ? ໜຶ່ງ ກໍຄືສິງກະໂປເປັນປະເທດທີ່ມີທີ່ຕັ້ງຍຸດທະສາດ, ກໍຄືຢູ່ໃກ້ກັບເສັ້ນທາງການເດີນເຮືອຫຼັກຂອງໂລກ ແລະ ຕໍ່ມາກໍຄືສິງກະໂປມີເທັກໂນໂລຊີທີ່ທັນສະໄໝ ແລະ ກໍມີໂຮງກັ່ນທີ່ສາມາດກັ່ນນ້ຳມັນໄດ້ເກືອບທຸກປະເພດໃຫ້ເປັນຜະລິດຕະພັນທີ່ມີມູນຄ່າສູງ ແລະ ຕໍ່ມາກໍຄືສິງກະໂປມີລະບົບນິເວດທຸລະກິດ, ກໍຄືມີການບໍລິການດ້ານການເງິນ, ການຂົນສົ່ງ ແລະ ກໍການຄ້ານ້ຳມັນທີ່ວ່າຄົບວົງຈອນ. ອັນດັບປະເທດທີ່ກຳລັງກັ່ນນ້ຳມັນທີ່ສູງທີ່ສຸດໃນອາຊຽນ ອັນໜຶ່ງກໍຄືປະເທດສິງກະໂປນີ້ແຫຼະ ແລະ ຕໍ່ມາກໍເປັນປະເທດໄທ, ອັນດັບສາມກໍຄືອິນໂດເນເຊຍ, ອັນດັບສີ່ມາເລເຊຍ, ອັນດັບຫ້າກໍຄືຫວຽດນາມ. ສ່ວນປະເທດບຣູໄນເປັນປະເທດທີ່ມີລາຄານ້ຳມັນທີ່ຖືກທີ່ສຸດໃນອາຊຽນນະປັດຈຸບັນ. ສຳລັບບຣູໄນ, ເຫດຜົນທີ່ເຂົາເຈົ້າສາມາດຂາຍນ້ຳມັນໃນລາຄາທີ່ຖືກທີ່ສຸດໃນອາຊຽນ ແລະ ຖືກເປັນອັນດັບຕົ້ນໆຂອງໂລກ ບໍ່ແມ່ນເລື່ອງບັງເອີນ, ແຕ່ວ່າເປັນຍ້ອນໂຄງສ້າງທາງດ້ານເສດຖະກິດ ແລະ ກະນະໂຍບາຍຂອງລັດສະຫວັດດີການທີ່ເຂັ້ມແຂງກວ່າປະເທດອື່ນໆ. ອັນດັບທີໜຶ່ງກໍຄືມີການອຸດໜູນລາຄາຈາກລັດຖະບານ ຫຼືວ່າ massive subsidies ແລະ ລັດຖະບານຂອງບຣູໄນເນາະ ໄດ້ໃຊ້ລາຍໄດ້ມະຫາສານຈາກການສົ່ງອອກນ້ຳມັນດິບ ແລະ ກະກາສທຳມະຊາດ ມາຈ່າຍຄ່າສ່ວນຕ່າງຄືນໃຫ້ກັບປະຊາຊົນ. ແລະ ຕົວທີສອງກໍຄືບຣູໄນເປັນເຈົ້າຂອງຊັບພະຍາກອນແບບຄົບວົງຈອນ. ບຣູໄນມີຂໍ້ໄດ້ປຽບຫຼາຍກວ່າປະເທດໃນອາຊຽນ ຍ້ອນວ່າເຂົາເຈົ້າມີຕົ້ນທຶນການຜະລິດທີ່ມັນຖືກ, ກໍຄືມີແຫຼ່ງນ້ຳມັນດິບຄຸນນະພາບສູງທັງທາງບົກ ແລະ ກະທາງທະເລ. ແລະ ຕໍ່ມາກະເລື່ອງຂອງການກັ່ນ, ກໍຄືບຣູໄນນີ້ມີໂຮງກັ່ນນ້ຳມັນພາຍໃນປະເທດທີ່ພຽງພໍກັບຄວາມຕ້ອງການໃຊ້ພາຍໃນ ປະເທດ ແລະ ສົ່ງອອກ. ແລະ ຕໍ່ມາກໍຄືມັນບໍ່ມີຄ່າຂົນສົ່ງລະຫວ່າງປະເທດ ເພາະວ່າຜະລິດເອງ ກັ່ນເອງ ແລະ ກໍໃຊ້ເອງພາຍໃນປະເທດ ທີ່ມີເນື້ອທີ່ໜ້ອຍ, ຕົ້ນທຶນຂອງການຂົນສົ່ງຈຶ່ງຕ່ຳ. ຄືຕໍ່ມາ ຕົວທີສາມກໍຄືຈຳນວນປະຊາກອນຂອງບຣູໄນຍັງໜ້ອຍ ຫຼືວ່າ small population. ບຣູໄນມີປະຊາກອນພຽງແຕ່ 450,000 ຄົນ, ໜ້ອຍກວ່າປະຊາກອນໃນນະຄອນຫຼວງວຽງຈັນເຄິ່ງໜຶ່ງ. ເມື່ອມີຄົນໜ້ອຍ, ປະລິມານການຊົມໃຊ້ນ້ຳມັນພາຍໃນປະເທດກໍໜ້ອຍເຊັ່ນກັນ. ລັດຖະບານຈຶ່ງສາມາດທີ່ຈະແບກຫາບງົບປະມານການອຸດໜູນນ້ຳມັນໄດ້ຢ່າງສະບາຍ ໂດຍບໍ່ກະທົບກັບຄັງເງິນແຫ່ງຊາດຫຼາຍຈົນເກີນໄປ. ຄືຕົວທີສີ່ ບຣູໄນບໍ່ມີການຈັດເກັບພາສີນ້ຳມັນເນາະ. ອັນນີ້ຫຼາຍຄົນກໍອາດຈະຮູ້ແດ່ບໍ່ຮູ້ແດ່ ກໍຄືບຣູໄນນີ້ບໍ່ມີການຈັດເກັບພາສີນຳເຂົ້ານ້ຳມັນ ເພາະວ່າຜະລິດເອງໃນປະເທດ. ໃນຂະນະທີ່ປະເທດອື່ນ ເຊັ່ນ ສິງກະໂປ ຫຼືວ່າປະເທດໄທ ເກັບພາສີນ້ຳມັນໃນອັດຕາທີ່ສູງ ເພື່ອທີ່ຈະເອົາເງິນເຂົ້າລັດ, ແຕ່ວ່າບຣູໄນບໍ່ເກັບພາສີນ້ຳມັນ ແລະ ກໍບໍ່ມີພາສີລາຍໄດ້ສ່ວນບຸກຄົນນຳອີກ. ເຫັນແລ້ວໜ້າອິດສາເນາະ ສຳລັບປະຊາກອນໃນປະເທດບຣູໄນເນາະ, ເຂົາເຈົ້າໄດ້ໃຊ້ໃນລາຄາທີ່ມັນຖືກ ແລະ ກະສະຫວັດດີການຕ່າງໆຂອງປະເທດກະຄ່ອນຂ້າງທີ່ຈະດີກວ່າປະເທດອື່ນໆໃນອາຊຽນ. ເພາະວ່າປະເທດເຂົາເປັນປະເທດທີ່ນ້ອຍ ແລະ ກໍມີຊັບພະຍາກອນຫຼາຍ, ບໍ່ວ່າຈະເປັນນ້ຳມັນດິບ, ບໍ່ວ່າຈະເປັນກາສທຳມະຊາດ. ບັດນີ້ເຮົາມາສ່ອງເບິ່ງມາດຕະການການຮັບມືວິກິດພະລັງງານໃນບັນດາປະເທດອາຊຽນ ວ່າແຕ່ລະລັດຖະບານເຂົາເຈົ້າມີແນວຄິດ, ມີວິທີການຮັບມືກັບວິກິດດັ່ງກ່າວແນວໃດເນາະ. ອັນດັບທີໜຶ່ງ ເຮົາໄປເບິ່ງປະເທດຫວຽດນາມ. ລັດຖະບານມີການຍົກເລີກພາສີນຳເຂົ້ານ້ຳມັນຊົ່ວຄາວ ກໍຄື 0% ທັງໝົດ ແລະ ການແນະນຳປະຊາຊົນໃຫ້ໃຊ້ລະບົບຂົນສົ່ງສາທາລະນະ, ບໍ່ວ່າຈະເປັນລົດເມທີ່ຢູ່ພາຍໃນຕົວເມືອງ ແລະ ກໍຕໍ່ມາກໍຄືໃຊ້ມາດຕະການເຮັດວຽກຢູ່ເຮືອນ ຫຼືວ່າ work from home. ແລະ ຕໍ່ມາອັນດັບສອງກໍເປັນປະເທດໄທ. ລັດຖະບານມີການອຸດໜູນ ແລະ ກໍຄວບຄຸມລາຄານ້ຳມັນພາຍໃນປະເທດ ແລະ ກໍແນະນຳປະຊາຊົນຫຼຸດການໃຊ້ພະລັງງານໄຟຟ້າ, ໃຊ້ມາດຕະການເຮັດວຽກຢູ່ເຮືອນ ຫຼືວ່າ work from home ເຊັ່ນກັນ. ຕໍ່ມາປະເທດສິງກະໂປ ກໍຄືລັດຖະບານປ່ອຍໃຫ້ເປັນໄປຕາມກົນໄກຂອງຕະຫຼາດ, ບໍ່ແຊກແຊງລາຄາ, ກໍຄືລັດຈະບໍ່ຊ່ວຍຫຍັງເລີຍກ່ຽວຂ້ອງກັບເລື່ອງຂອງລາຄານ້ຳມັນ ແລະ ກໍມີການຫຼຸດພາລະເລື່ອງຂອງຄ່າຄອງຊີບ, ມີການຄືນເງິນຄ່າໄຟຟ້າ ແລະ ກໍມີການແຈກຄູປອງສ່ວນຫຼຸດເພື່ອຫັນໄປໃຊ້ພະລັງງານໄຟຟ້າ. ແລະ ຕໍ່ມາອັນດັບທີສີ່ ປະເທດອິນໂດເນເຊຍ, ລັດຖະບານມີການເພີ່ມງົບປະມານແຫ່ງລັດ ເພື່ອຄວບຄຸມລາຄານ້ຳມັນ ແລະ ກໍເລັ່ງໂຄງການໄບໂອດີເຊວ B50 ຄືປະສົມນ້ຳມັນປາມ 50% ເພື່ອຫຼຸດຜ່ອນການນຳເຂົ້ານ້ຳມັນ. ແລະ ກໍອັນດັບທີຫ້າ ປະເທດຟີລິບປິນ, ລັດຖະບານມີການອະນຸຍາດໃຫ້ມີການປ່ຽນມາເຮັດວຽກ ກໍຄື 4 ວັນຕໍ່ 1 ອາທິດ ແລະ ກໍປ່ຽນມານຳເຂົ້ານ້ຳມັນຈາກຣັດເຊຍແທນນ້ຳມັນຈາກຕາເວັນອອກກາງ. ແລະ ອັນດັບທີຫົກ ກໍຄືປະເທດມຽນມາ, ລັດຖະບານມີການກຳນົດໃຫ້ໃຊ້ພາຫະນະສ່ວນຕົວແບບສະຫຼັບວັນຄູ່ວັນຄີກ ຕາມປ້າຍທະບຽນຂອງລົດ. ແລະ ປະເທດທີເຈັດ ກໍຄືປະເທດກຳປູເຈຍ, ລັດຖະບານເຂົ້າຄວບຄຸມນ້ຳມັນຢ່າງດຽວ, ຢ່າງອື່ນຍັງບໍ່ມີມາດຕະການ. ແລະ ຕໍ່ມາປະເທດທີແປດ ກໍຄືປະເທດມາເລເຊຍ, ລັດຖະບານເພີ່ມງົບປະມານອຸດໜູນລາຄານ້ຳມັນ, ກໍຄືຊ່ວຍຕຶງລາຄານ້ຳມັນ ໂດຍການເອົາງົບຂອງລັດໄປຈ່າຍເພີ່ມ. ແລະ ຕໍ່ມາອັນດັບທີເກົ້າ ກໍຄື ສປປ ລາວ, ລັດຖະບານປັບຫຼຸດພາສີນ້ຳມັນ ເພິ່ງຈະອອກມາໃໝ່ໆລ່າສຸດ ແລະ ກໍອະນຸຍາດໃຫ້ເຮັດວຽກແບບສັບປ່ຽນໝູນວຽນກັນໄປ, ກໍຄືປ່ຽນກັນໄປປະຈຳການ ແລະ ລັດຖະບານກໍສົ່ງເສີມການໃຊ້ລົດໄຟຟ້າໃຫ້ຫຼາຍຂຶ້ນເຊັ່ນກັນ. ນີ້ເປັນແນວທາງ ແລະ ກໍມາດຕະການການຮັບມືຂອງລັດຖະບານແຕ່ລະປະເທດທີ່ແຕກຕ່າງກັນໄປ ແລະ ກໍຄືກັນໃນບາງສ່ວນ, ມັນແລ້ວແຕ່ຄວາມເໝາະສົມຂອງແຕ່ລະປະເທດ. ແຕ່ສັງເກດສິງກະໂປ ຄືປະເທດເຂົາເຈົ້າຈະປ່ອຍໃຫ້ມັນເປັນໄປຕາມກົນໄກຕະຫຼາດ, ລັດຖະບານຈະບໍ່ເຂົ້າມາຄວບຄຸມລາຄານ້ຳມັນ, ຈະບໍ່ເຂົ້າມາໃນເລື່ອງຂອງການອຸດໜູນເນາະ ຊ່ວຍປະຊາຊົນ, ເຊິ່ງວ່າປະເທດສິງກະໂປເປັນປະເທດທີ່ປະຊາກອນມີລາຍໄດ້ສູງຢູ່ແລ້ວ, ສະນັ້ນເຂົາບໍ່ຄ່ອຍເດືອດຮ້ອນປານໃດກັບເລື່ອງຂອງລາຄານ້ຳມັນ. ຄືຊ່ວງນີ້ພາກັນອົດທົນໄປກ່ອນເນາະ, ຄັນບໍ່ອົດກໍບໍ່ໄດ້, ເພາະວ່າສະຖານະການມັນເປັນແບບທີ່ເຮົາເຫັນໃນປັດຈຸບັນ. ໝັ່ນຕິດຕາມຂ່າວສານຈາກຫຼາກຫຼາຍຊ່ອງທາງ, ກໍຄືເບິ່ງຂ່າວພາຍໃນລາວແດ່ ແລ້ວກໍເບິ່ງຂ່າວຈາກຕ່າງປະເທດແດ່, ເພາະວ່າສະຖານະການນ້ຳມັນນີ້ບາງທີລາຍງານບໍ່ຄືກັນ, ຄືບາງທີທາງໄທກໍວ່າສົ່ງມາ, ບາງທີກໍວ່າບໍ່ສົ່ງມາ, ບາງທີທາງລາວກໍວ່າເຂົ້າປົກກະຕິ ແຕ່ນ້ຳມັນຂາດແຄນ. ສະນັ້ນຕ້ອງໄດ້ຕິດຕາມຂ່າວຈາກຫຼາກຫຼາຍຊ່ອງທາງ ເພື່ອທີ່ຈະຕິດຕາມສະຖານະການຕົວຈິງໃຫ້ມັນໄດ້. ເພື່ອການຮັບມືກັບສະຖານະການທີ່ມັນມີຄວາມຜັນຜວນຢ່າງແຮງໃນດ້ານພະລັງງານໃນປັດຈຸບັນ, ເຊື່ອວ່າຕອນນີ້ຫຼາຍຄົນກໍລຳບາກ ແລະ ເຮົາເອງກໍຍັງບໍ່ມີທາງເລືອກທີ່ມັນດີກວ່ານີ້ເນາະ, ກໍຄືວ່າພື້ນປະເທດໄທ ຜູ້ທີ່ວ່າສົ່ງນ້ຳມັນມາໃຫ້ ສປປ ລາວ ເປັນຫຼັກໃນປັດຈຸບັນ, ເຂົາເອງກໍລຳບາກ. ສັງເກດຈາກປະຊາຊົນຂອງເຂົາເຈົ້າເນາະ ໄປໃຊ້ນ້ຳມັນ ເຂົາເຈົ້າກໍຂາດແຄນຄືກັນ, ແຕ່ຕ້ອງຮັບພາລະໃນການສົ່ງມາໃຫ້ ສປປ ລາວ ເຮົານຳ, ກໍຍ້ອນວ່າເຮົາມີສົນທິສັນຍາບາງຢ່າງທີ່ເຮົາຕ້ອງໄດ້ແລກປ່ຽນກັນ. ຄືບາງຄົນກໍອາດຈະຍັງບໍ່ເຂົ້າໃຈ, ເວົ້າວ່າງ່າຍໆກໍຄື ໄທກໍສົ່ງນ້ຳມັນໃຫ້ເຮົາ, ເຮົາກໍສົ່ງໄຟຟ້າໃຫ້ໄທ, ກໍແລກປ່ຽນກັນແບບນີ້, ກໍຄືມີຂໍ້ແລກປ່ຽນກັນ. ສະນັ້ນໄທເຖິງແມ່ນວ່າຈະຂາດແຄນ ເຂົາເຈົ້າກໍຍັງເຫັນອົກເຫັນໃຈເຮົາ, ກໍຍັງສົ່ງມາໃຫ້ເຮົາ, ແຕ່ໃນປະລິ ລິມານທີ່ອາດຈະຫຼຸດລົງ ເພາະວ່າໃນປະເທດເຂົາເອງກໍຂາດແຄນ. ອັນນີ້ກໍເຂົ້າໃຈວ່າເຂົາເຈົ້າກໍລຳບາກ ແຕ່ເຂົາກໍຍັງມີຈິດໃຈຢາກຈະຊ່ວຍບ້ານເຮົາ. ອັນນີ້ກໍຕ້ອງຂອບໃຈເຂົາເຈົ້າເອົາໄວ້. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.